ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ. ເປີດພາບມາມື້ນີ້ເນາະ ສາວປຽງກໍພາມາຫາພໍ່ເຖົ້າກ້ອນ ຫຼືວ່າຕູ້ກ້ອນເນາະທຸກຄົນ. ເຊິ່ງວ່າຫຼາຍຄົນກໍຄືຊິຮູ້ຈັກເພິ່ນຢູ່ເນາະ ເພິ່ນກໍເປັນ ຊິວ່ານະ ເປັນໜຸ່ມລາວທີ່ວ່າມີເມຍຫຼາຍຄົນເນາະທຸກຄົນ. ຄືເພິ່ນນີ້ກໍໄດ້ເມຍມາແລ້ວນີ້ກໍປະມານ 10 ກວ່າຄົນແລ້ວເນາະ ຖ້າວ່າສາວປຽງຈຳບໍ່ຜິດທຸກຄົນເອີຍ. ເທິງອັນໝູ ເທິງອັນຮີດບ້ານອີກ ກໍພໍດີເສຍຊີວິດໄປຫຼາຍ ໄປມື້ນັ້ນ ຊິເວົ້າແນວໃດ ເບິດຫຼາຍເນາະ. ເອົາແລ້ວ ບໍ່ຫຼາຍແນວໃດ ເຈົ້າໂຄດນັ້ນກໍ 5 ລ້ານ ໂດຍ ຄ່າບ້ານກໍ 3 ລ້ານ ໂດຍ ຄ່າໝູອີກກໍລ້ານ 8 ແສນ ຄ່າເບຍຄ່າເຫຼົ້າອີກກໍ 2 ລ້ານປາຍ ໝໍລຳກໍລ້ານ 5 ໂດຍ ເຈົ້າຊິວ່າແນວໃດຊັ້ນ ກໍຄິດເບິ່ງຫັ້ນແລ້ວ ບໍ່ແມ່ນຂ້ອຍໄປຊື່ໆ ມາໄດ້ສອງຄືນ ຮອບເມືອລັກເມືອຊ້ຳອີກ ຖືກບໍ່ຊັ້ນ ຢູ່ໃນກົດໝາຍນັ້ນ ຜູ້ໃດອັນ ແມ່ນໆ ມັນຖືກແລ້ວກໍ ຄັນອີນາຍນີ້ ອັນໝໍໃດໄປເອົານັ້ນ ຊິເປັນເຮືອນເປັນຊານ ຊິຮັ່ງຊິມີ ຊິຂໍດົມຫຳຜົວມັນ ໂດຍ ອີນາຍນີ້ໃດ ບໍ່ດົມບໍ່ດື ໂດຍ ຊິດົມຫຳມັນໂລດ ດົມຫຳດົມຄວາຍຜົວມັນນະ ຜົວເກົ່າມັນນະຕີຈົນແຂ້ວຂາກຫັກນີ້ ທາງເທິງນີ້ເດ້ ເວົ້ານັ້ນ ຄອມມັນບໍ່ຟັງຄວາມໃຜນັ້ນແຫຼະ ໂດຍ ມາແຫຼະ ມາຢູ່ເຮືອນແມ່ໄດ້ສອງສາມມື້ ຄືນໄປ ມາຄືນໄປຫາຜົວນັ້ນ ທ່ຽວຄືນໄປ ໄປ ມັນຕີຫົວແລ້ວຄືນມາ ເອົາ ຜົວຢູ່ບ້ານປໍນີ້ ທາງເຂົ້າວິລະນີ້ ໂດຍ ດຽວນີ້ມັນເປັນບ້າແຮງແລ້ວ ບັກອັນນັ້ນ ໄປຢູ່ໃນວັດພຸ້ນ ມື້ນັ້ນເມືອກັບເຮົານີ້ກໍໄປບ້ານປໍ ຢາກໄປເບິ່ງຜົວ ຢາກໄປສືບນະ ບ້າ ໄປຂອງລາວເທິງເນາະ ກໍລົງລົດໄປກໍ ຂອງລາວເທິງເນາະ ມັນໄປຈັກມັນເວົ້າຫຍັງແລ້ວ ບໍ່ຈັກນຳມັນ ເວົ້ານຳເຂົານຳບ້ານເຂົານັ້ນ ເນາະ ເອົາຟັງບໍ່ຮູ້ເນາະພໍ່ໃຫຍ່ ເຮົາຈັ່ງ ໂອ້ຍ ເຮົາວ່າ ເຮັດອັນນີ້ກໍເປັນຕາມ່ວນ ພາແລ້ວ ເມືອແລ້ວກໍໄດ້ຄືນໜຶ່ງເນາະ ແລ້ວກໍໄປ ໂດຍ ບອກພໍ່ບ້ານ ບອກເຖົ້າແກ່ແນວໂຮມມາ ແລ້ວກໍເອົາໝູມາຂ້າ ຂ້າແລ້ວກໍຈ້ຳຜີ ຈ້ຳສາງເຂົາ ແລ້ວກໍຈົດບັນທອກບັນທຶກກັນ ມື້ເມືອນະ ບໍ່ ແລ້ວກໍມາ ແລ້ວກໍເອົາກະໂຊບໝູນະໃຫ້ເຮົາ ເຮົາກໍມາເບີກບານກັບເອື້ອຍນ້ອງ ເຂົາກໍຄອບເປັນໄພ້ເປັນນາງແມ່ນບໍ່? ໂດຍ ໂດຍ ເຮົາມາ ເຮົາກໍບໍ່ແມ່ນເຮົາບໍ່ບອກ ເຈົ້ານັ້ນໄດ້ເປັນໄພ້ເປັນນາງແລ້ວເດີ ຢູ່ພີ້ນັ້ນ ໂດຍ ໄປໃຫ້ລາມາໃຫ້ຄອບເດີ ບັດເມືອບັດຄອບໃຜ ລັກເມືອ ເຮົາໄປຖາມນ້ອງ ຜູ້ໄປນຳເຮົານະ ເຫັນບໍ່ເມຍເຮົາມາຂໍ ບໍ່ ຖາມຜູ້ໄປນຳກໍບໍ່ ເອົາແລ້ວ ໂດຍ ລັກເມືອ ຈົນຊ່ຳນີ້ຈັ່ງໄດ້ຮອດເຮືອນ ເຄີຍມີບໍ່ຊັ້ນ? ໂດຍ ທຳມະດາຫາເຈົ້າໄປຕາຍຢູ່ກາງທາງ ບໍ່ໄດ້ມີຄົນຂ້າຄົນຟັນ ຂ້ອຍບໍ່ເປັນໂທດບໍ່? ເນາະ ປະເມຍເມືອ ແນວນັ້ນເດ້ເນາະ ມັນຕ້ອງເປັນໂທດຢູ່ໃນກົດໝາຍນະ ເອົ້າ ແມ່ນ ເມຍຢູ່ນຳເຈົ້າ ໂດຍ ເຈົ້າເປັນຫຍັງບໍ່ບອກບໍ່ເວົ້າ ເພິ່ນວ່າ ຫັ້ນເດ້ ບ່ອນເຂົາເວົ້າ ໂດຍ ຄຳເຮົານັ້ນ ອັນນີ້ເມື່ອບໍ່ມີນະ ເຮົາຮ້ອງມາ ເຮົາເອົາແລະເບີອັນພໍ່ບ້ານນະ ມື້ອື່ນເຮົາຊິຮ້ອງໃຫ້ພໍ່ບ້ານນະບອກເຂົາມາ ບອກພໍ່ແມ່ອ້າຍນ້ອງເຂົານະ ມາເວົ້າກັນຢູ່ພີ້ ຂອງເຮົາເອົາມາເຮືອນ ໂດຍ ເຮົາບໍ່ໄປໄດ້ ໄປເວົ້າຢູ່ພຸ້ນ ໂດຍ ຂອງຄວາມມັນຢູ່ພີ້ເດ້ ຊິເວົ້າຢູ່ໃສກໍເວົ້າ ຄວາມຢູ່ພີ້ ໂດຍ ມານຳເຮົາແຫຼະ ຊິລັກເມືອນີ້ບໍ່ໄດ້ ແປວ່າເອົາອ້າຍນ້ອງນະມາເວົ້າກັນນີ້ ດີຊົ່ວກໍແມ່ນເວົ້າກັນຊະກ່ອນ ເຂົາວ່າ ໂດຍ ໄໝ 6 ບາດ 15 ລາດ ໃຜໜີບໍ່ສັ່ງ ເຄີຍໜີບໍ່ລາ ຢູ່ໃນບ້ານເຮົານີ້ ເນາະ ຄັນໃຜໄປບໍ່ສັ່ງນັ້ນ ເຂົາເອົາ 6 ບາດ 15 ລາດ ເຂົາວ່າ ເຄີຍໄປບໍ່ລານີ້ກໍ 6 ບາດ 15 ລາດໃນສອງອັນນີ້ນະ ໄດ້ເອົາມາເຮືອນມາຊານ ເຮົາກໍຈົນວ່າເຈົ້າຄຶດເນາະ ນ້ອງນຸ່ງ ເຮົາເອົາກະໂຊບໝູໄປ ອ່ະ ໂດຍ ນີ້ເດີວ່າ ອັນຫົວເມືອນາງຫາງເມືອທ້າວເຂົາໃຫ້ແຫຼະ ເຂົາກໍຂຶ້ນບອກເວົ້າ ແລ້ວເຂົາກໍບອກເຮົາ ເມືອແລ້ວບອກເມຍໂຕເດີ ບໍ່ໄດ້ໄປໃສມາໃສກໍບອກໄດ້ ເຮົາມາເຮົາກໍບອກ ໂດຍ ເຈົ້າ ໂດຍ ຊິໄປ ຊິມາໃສກໍບໍ່ໃຫ້ອັນເມືອໂລດໃດມາໂລດໃດເດີ ບອກເຂົາໄດ໋ ນີ້ສັ່ງນາງລາໄດ໋ ໄປລາມາໃຫ້ຄອບເນາະຕູ້ ກັບຖົງເຈົ້ານີ້ ເຄື່ອງນຸ່ງຂອງຖືເຈົ້າມ້ຽນນີ້ ຕັ້ງຢູ່ໃນນີ້ນັ້ນ ໃຫ້ເຈົ້າເອົາອອກເສື້ອ ເອົາມ້ຽນບ່ອນເສື້ອ ສິ້ນເອົາມ້ຽນບ່ອນສິ້ນ ອັນນີ້ນັ້ນເຂົາວ່າ ເຂົາຕຽມອັນໃຫ້ຄົນຕາຍ ຊິພາຍໄປອັນໃຫ້ຄົນຕາຍນັ້ນ ຢູ່ໃນກະເປົາ ກະເປົານີ້ ເຂົາບໍ່ປະເສີຍຢູ່ ກັບເຈົ້ານັ້ນຊິໄປໃສມາໃສກໍໃຫ້ເຈົ້າບອກເຂົາເດີ ອ້າຍນ້ອງຂອງຂ້ອຍ ບັດມື້ເຊົ້າມາບອກກາງຄືນ ມື້ເຊົ້າມາລັກເມືອແຫຼະ ຂ້ອຍໄປເກັບໝາກມ່ວງກົກນັ້ນກົກນັ້ນ ມາເມືອແລ້ວ ຂ້ອຍກໍໄປຫາ ໄປຖາມເຂົາ ຢ້ານວ່າມັນເມືອບອກ ບໍ່ ເຂົາບໍ່ເຫັນ ບໍ່ເຫັນເມຍເຈົ້າມາແນ່ ໂດຍ ເຂົາເວົ້າມື້ນີ້ ເຂົາວ່າ ດຽວນີ້ນັ້ນ ໃຫ້ເຈົ້າໂທຫາພໍ່ບ້ານ ຫາອ້າຍຫານ້ອງເຂົາຢູ່ພຸ້ນເດີ ໃຫ້ມັນມາ ມາເວົ້າກັນຊະກ່ອນ ໂດຍ ຄັນວ່າຊິເມືອອີ່ຫຼີກໍດີ ອ້າຍນ້ອງ ມັນບໍ່ມາກໍໃຫ້ອ້າຍນ້ອງເຂົາມາ ໂດຍ ໃຜມາກໍມາ ໂດຍ ທຳມະດາມັນກັນມັນນັ້ນແຫຼະ ຄວາມເວົ້າຢູ່ນຳມັນເດ້ ແມ່ນ ມັນເນາະ ເຂົາຈະຖາມວ່າເປັນຫຍັງເຈົ້າຈັ່ງເມືອ ຜົວເຈົ້າຂ້າເຈົ້າຕີບໍ່ ນີ້ນະ ໂທມາຕຸ ເດີ ໂທດເດີ ໂດຍ ເວົ້ານຳເຂົາກ່ອນ ໂດຍ ແນວໃດ? ເອົາເບິດແລ້ວກໍເຕີມໃໝ່ ແລ້ວກໍເວົ້າມາໃໝ່. ຫັ້ນ ອັນຈຸຫົວ ປານະແມ່ ສະເມຍໂຕນັ້ນ ມາຢູ່ນຳກັນກັບເຕັກນີ້ ເຕັກມີຢູ່ດອກເຂົ້າລ້ຽງໂຕນັ້ນ ເຫັນບໍ່? ເຕັກນະມີຢູ່ດອກເຂົ້າລ້ຽງໂຕ ອັນຈົນນັ້ນສິ້ນຊີວິດນັ້ນ ຄັນໂຕ ເຂົ້າເຕັກປີໜຶ່ງ 300 ປາຍ ລະມາໂລດ. ເອົ້າ ຈັກແລ້ວ ມັນກໍຢູ່ຄົນລະບ້ານເລີຍ ບັກແນນ ບັກອັນນັ້ນ ບັກອັນນັ້ນ ມັນກໍຢູ່ນາກະຊອກພຸ້ນ ເຮົາບັດຢູ່ຂຸດແຂ້ພີ້. ອັນໂຕເປັນທະຫານນຳກັນບໍ່ແຕ່ກ່ອນ ຢູ່ເຮືອນລາຍເນາະ ອັນນ້ອງຊາຍເຮົາ ອັນເມຍເກົ່າເຮົາກໍຮູ້ຈັກຕິ ເຂົາໝໍຖົ່ວໝໍອັນນັ້ນ ໝໍຖົ່ວນະ ນ້ອງເມຍເກົ່າເຮົາອັນນັ້ນນະ ມັນຕາຍແລ້ວ ມັນໄປເອົາເມຍຢູ່ນາວາງ ຕາຍແລ້ວໝໍຖົ່ວນັ້ນ. ອັນໂຕນັ້ນ ໂຕນັ້ນເນາະ ຂໍໂທດເດີ ມັນ ໂຕນັ້ນຢູ່ບ້ານໃດ ໂຕອັນຕະກີ້ນັ້ນ? ບ້ານຄໍ້ຄຳເຖົ້າເນາະ. ດຽວນີ້ນະ ເມືອຢູ່ບ້ານຄໍ້ແມ່ນບໍ່? ລໍໄດ້ຢູ່ຜູ້ດຽວເຮົາໃດ ເຮົາຈັ່ງຢາກໄດ້ເມຍນັ້ນ. ໄປຫຼິ້ນ ປາຫຼິ້ນແລ້ວ ເຮົາຈັກເວົ້ານຳໂຕແລ້ວ ເຮົາຈັກເພິ່ງໂຕນະ ເອົາລົດນັ້ນລົງໄປຂໍເມຍ ເຮົາຊິຊື້ນ້ຳມັນໃສ່ດອກ. ນ້ຳມັນນັ້ນຢູ່ກັບເຮົາ. ໄປ ອັນເລື່ອງຂອງດີນັ້ນມາຫາເຮົາໂລດ. ເມຍປະເຮົາຫວ່າງກີ້ນີ້ ມັນວ່າເຮົານັ້ນສັງຄົມແກ່. ເອົາ ຈັກໄດ້ບໍ່ໄດ້ແລ້ວ ກໍມາຖາມເບິ່ງ ຮະ? ເອົ້າ ກໍມີນັ້ນແຫຼ້ວ ເຂົາບໍ່ມີຂອງ ເຂົາໃຫ້ຕັດຖິ້ມເດ້ ຂອງເຕັງນີ້ ຕັດຖິ້ມແລ້ວດອກເຂົາວ່າ. ໂຢ ຈັງຫວະນັ້ນແຫຼະເຮີ້ຍ ກໍມາເບິ່ງ ເວົ້າກັນເບິ່ງ ເວົ້າຊື່ໆກໍດີ. ຮະ? ບໍ່ໄດ້ ມື້ມັນຊິເມືອ ມື້ຊິພົບກັບເຮົານັ້ນ ບາດນີ້ລະເຮົາເວົ້າຂໍອະນຸຍາດນຳໂຕ ຊຸມລົງອັນນີ້ ເຮົາຄວ້າໃສ່ມັນ ມັນບືນໄປບືນໄປ ມັນຈົນຕົກເສື່ອ ເສື່ອນອນນັ້ນ. ເຮົາເລີຍລຸກ ເຮົາເວົ້າ ເຮົາວ່າ ເຈົ້າເຮັດຈັ່ງຊີ້ ຮະ? ອັນໃດກໍ ເຮົາເລີຍເວົ້າ ບາດນີ້ເຮົາລຸກມານັ່ງເວົ້າໄດ໋ ບາດນີ້ ເຮົາວ່າ ເຈົ້າເຮັດວັນນີ້ບໍ່ໄດ້ໄດ໋ ເຮົາວ່າ ຂ້ອຍເອົາເຈົ້າມານີ້ ບໍ່ແມ່ນວ່າເອົາມາແຕ່ເຮັດໝໍ້ແກງແລງງ່າຍໄດ໋ ເຮົາວ່າ ຫຼາຍອັນຫຼາຍຢ່າງໄດ໋ ປຸກເຮືອນໃສ່ຫີນລາດ ປູຊາດໃສ່ຫີນດານ ວັນນີ້ບໍ່ໄດ້ໄດ໋ ເຮົາວ່າ ຄັນຜົວຮັກເມຍແພງກັນນີ້ ມັນຕ້ອງເຮັດແນວໃດກັນກໍໄດ້ໄດ໋ ເຮົາວ່າ. ສົມມຸດວ່າຄືກັນກັບເຈົ້າຢູ່ນຳຂ້ອຍນີ້ ມັນກໍຊ່ຳກັນກັບອັນປາຢູ່ໃນອັນໝໍ້ຂ້ອຍໄດ໋ວ່າ. ຂ້ອຍຢາກກິນແນວໃດ ຂ້ອຍກໍເຮັດກິນໄດ້ໄດ໋ວ່າ. ບໍ່ແມ່ນຂ້ອຍບໍ່ແຕ່ງບໍ່ແປງເຈົ້າໄດ໋. ເຮົາເວົ້າແນວນີ້ ເຮົາວ່າ 10 ຫົວຂາວ 20 ຫົວງອກໄດ້ມາລົງບັນທອກບັນທຶກກັບຂ້ອຍນີ້ ຂ້ອຍໄດ້ເຊັນສັນຍາກັນກັບເຈົ້າແລ້ວເດ້ ເປັນຜົວເປັນເມຍກັນແລ້ວເດ້ ດຽວນີ້. ເຈົ້າຊິມີບັນຫາຫຍັງກັບຂ້ອຍ ຊິໄປກີດຂັດຫຍັງກວ່ານີ້ ເຮົາວ່າ. ບັດ ເຈົ້ານອນລົງ ນອນລົງ ນອນລົງ ບອກເຮົານະ ນອນ ນອນ ນອນໄດ້ຫຍັງວະ ນອນ ນອນ ຂ້ອຍຊິຂຶ້ນເຈົ້ານີ້ວະ ເວົ້າຂໍອະນຸຍາດນຳ. ເຮົາກໍນອນ ບັດນີ້ນອນກໍບ່າຍຂຶ້ນໃສ່ເຮົາໂລດແລ້ວ ບັດນີ້ກໍເຮັດສົມໃຈມັນ ອັນຢາກຮ້າຍແລ້ວ ຊ່ຳມາປີມັນເຮັດ ເຮົາກໍເສີຍຢູ່ ເຮົາກໍນອນເສີຍຢູ່ ຈົນມັນແລ້ວພຸ້ນແລ້ວ. ເຮັດກໍບໍ່ເຮັດເຫິງອີ່ຫຼີໄດ໋ ບໍ່ຄືເຮົາເຮັດໄດ໋ ມັນເຮັດຈົນວ່າມັນເມື່ອຍພຸ້ນແລ້ວ ບ່າຍລົງບັດນີ້ລະ. ເອົາ ເຈົ້າຂຶ້ນຂ້ອຍບັດນີ້ ຂຶ້ນອີກບັດນີ້. ມື້ເຊົ້າບໍ່ໃຫ້ອັນ ບໍ່ໃຫ້ເຮັດເດີ ມັນວ່າ ຢ່າ ມັນວ່ານີ້. ເຮົາກໍຢ່າ ມື້ເຊົ້າມາເຮົາກໍນັ່ງເສີຍ ນອນເສີຍຢູ່. ໄປໜຶ້ງເຂົ້າເຮັດກິນຄັກແນ່ ເຮັດ ບໍ່ໄດ້ເຮັດກິນຫາ ໜຶ້ງເຂົ້າໜຶ້ງແລ້ວ ໃສ່ຕິບໃສ່ແອບມ້ຽນແລ້ວບັດນີ້ລະ ປັດເຮືອນປັດຫຍັງມ້ຽນນັ້ນມ້ຽນນີ້. ເຮົາກໍວ່າສົງໄສວ່າມັນຊິບໍ່ໄປໃສນະ. ເຮົາໂລດຈັບເອົາຄຸລົງໄປເອົາໝາກມ່ວງ ກໍເຫິງເຕີບແລ້ວເຮີ້ຍ ຊິມີແຕ່ວ່າ 10-20 ນາທີພຸ້ນ ຂຶ້ນມາແລ້ວບໍ່ເຫັນ. ເອົາແລ້ວ ບໍ່ເຫັນຖົງກໍບໍ່ເຫັນ ຫຍັງກໍບໍ່ເຫັນແລ້ວ. ເອົາແລ້ວ ເຮົາວ່າມັນເມືອແລ້ວບັດນີ້ ເຮົາໂລດຊິໄປເອົາກະແຈມາ ກະແຈລົດເຮົານັ້ນ ຊິລົງໄປເອົາລົດແລ່ນນຳບັດນີ້ ໄປມາບັດເຊື່ອງກະແຈແມ່ນແຫຼະ ໃສ່ກະຕ່າພຸ້ນແມ່ນ. ຄັນວ່າຄົນສາມັນທຳມະດານີ້ຖາມ ມັນບໍ່ບອກຊ່ຳກະແຈນີ້ ຕຳຫຼວດຜູ້ໃດຖາມໃຫ້ເຮົາ. ລາວກໍໄດ້ພັນໂທພຸ້ນຢູ່ໃນອີຣານນັ້ນ. ເຮົາບໍ່ຮູ້ຈັກກັນກັບລາວ ບັດນີ້ລາວໂທຖາມ ໂອ້ຍ ຢູ່ໃນກະຕ່າຫັ້ນ ໃນກົກເສົາຫັ້ນ ບັດເຮົາໄປເບິ່ງກໍເຫັນອີ່ຫຼີ. ບັດນີ້ຍັງບໍ່ເຫັນແຕ່ຄຳນັ້ນ 2 ບາດເດນີ້. 2 ບາດນະ ເຮົາແຂນໃສ່ຄໍມັນຕອນມັນມາທຳອິດນັ້ນ ແຂນໃສ່ຄໍມັນແລ້ວ ບາດນີ້ແຫຼະ ມັນກໍຖືໄປຖືມາຢູ່ນີ້ແຫຼະ ໄປເຊໂນໄປໃສກໍໄປນຳ ກໍຖືຢູ່ຫັ້ນ. ບາດນີ້ມາ ບາດນີ້ເຮົາວ່າຢາກເມືອມື້ນັ້ນນະ ແນວໃດກໍຢາກເມືອ ແນວໃດກໍຢາກເມືອ ເຮົາວ່າເອົາມາໃສ່ຄໍນັ້ນກັບອັນປະຫຼັດແຂນນັ້ນ ມັນກໍດຶງປະຫຼັດແຂນນັ້ນ ດຶງຕົກຢູ່ໃນຕາລ່າງ ເຮົາກໍບໍ່ວົນທຳຊ້ຳ. ບາດນີ້ໃສ່ຄໍມັນກໍດຶງອອກ ມັນບໍ່ຂາດຕິ ໃສ່ຄໍມັນໃຫຍ່ 2 ບາດພຸ້ນ. ມັນກໍຈະດຶງໃຫ້ມັນຂາດແຫຼະ ມັນບໍ່ຂາດ. ເອົາໃຫ້ເຮົາ ບາດນີ້ເຮົາຂຶ້ນກັບໄປມ້ຽນນະກະຊາຫັ້ນ ບັດມັນເມືອແລ້ວ ເຮົາຫາເບິ່ງມັນບໍ່ເຫັນນີ້. ມັນລະເມືອແກ້ຢູ່ພຸ້ນນະ ມັນເວົ້າວ່າຊີ້ ມັນເວົ້ານຳອັນຕຳຫຼວດນັ້ນ ມັນວ່າ ແຕ່ມື້ຂ້ອຍມາທຳອິດພຸ້ນ ລາວຫາເຫາະຫາຫອບຢູ່ບໍ່ເຫັນວ່າຊັ້ນນະ. ວ່າຊີ້ນະ ແລ້ວເຮົາຫາເບິ່ງບ່ອນເຮົາມ້ຽນນະ ມັນບໍ່ເຫັນເດ້ນີ້ນະ. ຄັນມັນບໍ່ເມືອລະ ໃຜຊິເອົາເມືອເຮົາ? ຈັ່ງຊີ້ນະ ລາວວ່າຄັນບໍ່ແລ້ວນັ້ນ ໃຫ້ເຮັດອັນໝາຍເກາະ ລາວວ່າເຮັດ ລາວເວົ້າຈັ່ງຊີ້ ຜູ້ອັນຫົວໜ້າຕຳຫຼວດນັ້ນ ລາວເວົ້າກັບເຮົານະ ແຕ່ວ່າເຮົາຫາເບິ່ງຄັກໆດູ ລາວວ່າ ຕູ້ເອີຍ ລາວວ່າ ເຫັນຢູ່ປະຫຼັດແຂນນະ ເຫັນປະຫຼັດແຂນ ມັນບໍ່ໄດ້ໜັກບາດໜຶ່ງອັນນັ້ນນະ ໃສ່ຄໍນັ້ນຕິ 2 ບາດພຸ້ນ ຊ່ຳໃດຊັ້ນ? ຮະ? ບໍ່ໄດ້ນຳ ບໍ່ນຳ ເຮົາບໍ່ນຳ ມີແຕ່ເຮົາຊິໝາຍເກາະ 26 ປີ. ເອົ້າ ບໍ່ມັກກັບມື້ເຮົາໄປ ເພິ່ນເປັນຫຍັງບໍ່ເວົ້າ? ກໍຄືກັນກັບເຮົາໄປປົວແປງມື້ນັ້ນແຫຼະ ກິນໝູກິນຫຍັງກໍມັກ ຂ້ອຍບໍ່ໄດ້ຕິຫຍັງ ເຖົ້າກໍຢ່າ ຄະແນນຮັກແພງຂ້ອຍ ເວົ້າກັບເຖົ້າແກ່ແນວໂຮມນັ້ນ. ເອົ້າ ໂຈນຈະວ່າ ບໍ່ແມ່ນອັນນັ້ນ ນັກປຸ້ນໃຫຍ່ໆເລີຍນີ້ ອັນນີ້ນັ້ນ ຂະໜາດປຸ້ນຕາເຫັນໂລດແຫຼະ ອັນນີ້ນັ້ນ ເປັນຊິ້ນເສື້ອຜ້າແພອັນຢູ່ໃນເຮືອນນີ້ນັ້ນ ມັນເອົາໄປເບິດ ຊິຍັງຫຍັງ? ແມ່ມັນມາມື້ນັ້ນເນາະ ເຮົາກໍເອົາເງິນລ້ານຫ້າແສນ ໄກ່ຫົກໂຕ ຜ້າຫົ່ມໂຕໂຕ ອັນຜືນໜຶ່ງໃຫ້ແມ່ມັນນັ້ນ ຊິ້ນ ອັນນີ້ຊິ້ນໄໝນີ້ສາມຜືນ ຊິ້ນ ອັນນີ້ຊິ້ນອັນທຳມະດານີ້ນະ ກໍສອງຜືນ ໃຫ້ແມ່ມັນນັ້ນ ເສື້ອຊິ້ນນີ້ ບໍ່ເວົ້າເສື້ອນັ້ນ ເສື້ອນຸ່ງເສື້ອຖືນີ້ ຄັນຊິເວົ້າແລ້ວ ຄັນຊິໄລ່ແຕ່ມື້ລາວມານັ້ນ ກໍມີຢູ່ 5-6 ລ້ານ ທີ່ໃຫ້ ຮະ? ເນັດເຮົານັ້ນບໍ? ພໍ່ຄຳບໍ? ພໍ່ຄຳກ້ອນ ພໍ່ຄຳກ້ອນ ເນັດເຮົາ ບໍ່ ພໍ່ຄຳກ້ອນ ໂຕລາວ ພໍ່ຄຳກ້ອນ ໂຕລາວ. ສົ່ງມາໂລດ ເຮົາຊິຮັບເອົາ. ໄປໃສຍາຄູ ພາຍາຄູໄປໃສ? ເຮັດບຸນບໍ? ເຮັດບຸນນຳຄົນຕາຍບໍ? ໄປ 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 ສະຫາຍໄປ ນັ້ນແຫຼະ. ໂດຍ. ໃຜໂທມາຕຸ? ຄົນຢູ່ບ້ານຄໍ້ຄຳເຖົ້າພຸ້ນນາ ໝູ່ດຽວກັນຕະກີ້ ພຸ້ນ ຫາກລືມບ່ອນບ້ານມັນຢູ່ຊື່ດອກ. ຕະກີ້ມັນເປັນທະຫານຢູ່ໃນເຊໂນນີ້ ຢູ່ເຮືອນລາຍນີ້. ໂດຍ ໂດຍ. ບັດນີ້ແຫຼະ ມັນອອກເມືອແຕ່ພີ້ແລ້ວກໍເມຍຕາຍ ເມຍຕາຍແລ້ວເອົາເມຍໃໝ່. ຫາກເອົານີ້ນາ ຫວ່າງ 10 ປາຍມື້ນີ້. ໂອ້ ຫາກເອົາເມຍ ເອົາຄົນບ້ານດຽວກັນແຫຼະ ຫາກອາຍຸເມຍນັ້ນ 40 ປາຍ. ໂດຍ. ມັນນັ້ນແກ່ແລ້ວ ມັນ 70 ປາຍແລ້ວ ມັນເວົ້າ. ໂອ້ ກວ່າເຮົາອີກ. ໂດຍ ໂດຍ ໂດຍ. ອາຍຸມັນນັ້ນ. ຕູ້ ບັດນີ້ຕົກລົງທາງເມຍນະຕິດຕໍ່ໄດ້ຢູ່ບໍ່ຕອນນີ້ຫະ? ອັນເມຍອັນເມື່ອນີ້ນະ ກໍໄດ້ນັ້ນແຫຼະ ເຊົ້ານີ້ກໍໂທຫາ ເຮົານີ້ແຫຼະໂທຫາ. ໂດຍ ໂດຍ. ໂທມາຫຍັງ? ບໍ່ ເອົ້າ ເຮົາວ່າໂທຖາມວ່າເປັນໃດ ເປັນຕາຢ້ານເດ້ເນາະຕູ້. ຂ້ອຍເຫັນແລ້ວ. ໂດຍ. ຂ້ອຍເບິ່ງແລ້ວນີ້ ເຈົ້ານັ້ນຊິໄປເອົາເມຍເຊໂປນ. ເອົາໂລດ. ໂດຍ. ເອົາໂລດເດີ ເອົາໂລດເດີ ເອົາ ໂດຍ ບໍ່ຢາກຈະບອກດອກວ່າ ໄດ້ໃຜກໍເອົາແລ້ວ ເຈົ້າເມືອ ຊິໄປຖ້າເຈົ້າ ເຈົ້າບໍ່ມາ ບໍ່ເມືອ. ໂດຍ. ຕົກລົງເພິ່ນນະບໍ່ມາເນາະ? ບໍ່ມາ ຫາກໝາຍເກາະຂ້ອຍບໍ່ຢູ່ພຸ້ນ ຕຳຫຼວດພຸ້ນຊິຄຸມຕົວມານັ້ນ. ກັບໝໍອັນພໍ່ລາບນັ້ນວ່າໃຫ້ຂ້ອຍຈັບບໍ່ ຈັບໂລດວ່າ. ໂດຍ ໂດຍ. ມັນເມືອບໍ່ຖືກນີ້. ເມືອກໍບອກໄດ້ເປັນຫຍັງ ຄືເຮົານີ້ ຂ້ອຍຢາກ ເນາະ ຄື ຄັນຢາກປະກໍບອກວ່າຂ້ອຍຢາກປະ ຂ້ອຍຢາກເມືອ ແລ້ວກໍເຮົາກໍບໍ່ຫ້າມດອກ. ໂດຍ. ພວກແນວໝູ່ຢາກປະ ແນວນັ້ນເດ້ເນາະຕູ້ເນາະ. ໂອ້ຍ ນັ້ນຄືຊັ້ນ. ໂດຍ ລາກອາຍຸເອົາກອງເຮົາເມືອນຳເນາະ. ຄັນວ່າ ໂອ້ຍ ຂ້ອຍຍັງຢູ່ນຳເຈົ້າບໍ່ໄດ້ແລ້ວ ຂ້ອຍຢາກປະເຈົ້າ ກໍເມືອບອກອ້າຍນ້ອງຂ້ອຍ ຂ້ອຍຢູ່ນຳລາວບໍ່ໄດ້ເດີ ຂ້ອຍຊິເມືອແລ້ວ ກໍບອກຕິ ອັນນີ້ລັກເມືອ. ເຮົາເມືອຕາຍໃສ່ລະຫວ່າງກາງທາງ ມີຄົນລັດຂ້າລົດທາງ ຊ້ຳບໍ່ພໍພວກຢາ ຢາຫຼາຍຄືກັບມື້ນີ້. ໂດຍ ແມ່ນໆ. ເຫັນບໍ່ ເນາະ ເຊົ້ານັ້ນ ເຂົາເອົາຂຶ້ນໄປພູພຸ້ນ 7 ມື້ພຸ້ນ ເຂົາຈັ່ງປ່ອຍມາ ຈົນຢາກຕາຍ. ຄົນສາມສີ່ຄົນເຮັດຜູ້ດຽວ. ໂດຍ ໂດຍ ຄືກັນ ແລ້ວມັນບໍ່ທັນພໍ້. ໂດຍ ຄັນມັນພໍ້ແລ້ວກໍ ພໍ່ແມ່ເຈົ້າເປັນຫຍັງບໍ່ເບິ່ງ? ຢາກເວົ້ານະ ແມ່ນລະວະ. ແມ່ນໆ. ຄົນຢູ່ນຳເຈົ້າໃດ໋. ໂດຍ. ຫັ້ນເດ້ ບ່ອນເວົ້ານະ ມັນຜິດເດ້ນັ້ນນະ. ໂດຍ. ມັນເປັນ ໂດຍ ອັນນີ້ເມືອນັ້ນ ຮອດເຮືອນມັນກໍດີໃຈແລ້ວ. ມັນວ່າຜູ້ໃດ. ໂດຍ. ໂອ້ຍ ເຮົາຈັ່ງວ່າ ຊ່ຳມັນບໍ່ແມ່ນຄົນ. ໂດຍ. ຄວາຍບໍ່ ຫຼືຫຍັງ? ບັດທາງແມ່ເຖົ້າເດ້ຊະ ບັດນີ້ແມ່ເຖົ້າເພິ່ນໄດ້ວ່າຫຍັງຢູ່ບໍ່? ເອົ້າ ບໍ່ໄດ້ເວົ້າໃດໆ ແມ່ເຖົ້າກໍດີ. ໂອ້. ຄັນວ່າລູກມາຮອດມາເຖິງແລ້ວກໍຊິໂທ ໂອ້ຍ ມາຮອດແລ້ວລູກເອີຍ ຈັ່ງຊັ້ນຈັ່ງຊີ້ກໍບໍ່. ໂດຍ ໂດຍ ໂດຍ. ອັນພໍ່ເຖົ້າແມ່ນາຍນະກໍຄືກັນ. ໂດຍ. ໂອ້ ໃນຈະ ເຂົາເວົ້າກັນຖືກກັນແລ້ວ ຊັ້ນມັນບໍ່ເມືອດອກ. ແມ່ນາຍຢາກໃຫ້ເຂົາເມືອ ເນາະ ຢາກໃຫ້ລູກເມືອນະ. ຄຸຍກັນຫາເບິ່ງ. ຄັນວ່າເມືອແລ້ວກໍ ຄັນຄົນດີຈະມາຫຍັງກັບ ເອົາອ້າຍນ້ອງມາປຶກສາມາບອກມັນຕິ ເວົ້າຕິ. ໂດຍ ໂດຍ. ບໍ່ແມ່ນເຮົາເອົາຊື່ໆໄດ໋ ຜົວງົວເມຍຄວາຍບໍ່ໄດ້ໄຫວ້ໄດ້ຂໍໄດ້ ຕັບໄຕໄຫວ້ຂໍນຳບ້ານນຳເມືອງ ໃຄລະບໍ່ນີ້ 10 ຫົວຂາວ 20 ຫົວຫງອກ ເຕັມເບິດ ໝູໂຕໜຶ່ງຈົນບໍ່ຢາກພໍກິນ. ໂດຍ ໂດຍເນາະຕູ້. ບັດກິນນັ້ນ ບັດເມື່ອເປັນຄວາມມັນ ຮູ້ຈັກວ່າຊິເສຍແລ້ວ ມິດເຊີຍໝໍ້ຢູ່ ໂອ້ຍ ບໍ່ຢ້ານກໍຢ່າດອກເສຍນັ້ນ. ໂດຍ. ກໍມີດອກມື້ໜຶ່ງຂ້ອຍຮ້ອງມາ. ເນາະ. ຊິວ່າເມື່ອ ໂອ້ຍ ມິດຢູ່ຊື່ໆ ຈ້າງ. ໂດຍ. ຂ້ອຍກໍມີອ້າຍມີນ້ອງ ມີພໍ່ບ້ານຕາແສງ ມີຫຍັງ ຄັນວ່າຂ້ອຍຜິດ ກໍເມືອຫາອ້າຍນ້ອງຂ້ອຍມາສັ່ງສອນຂ້ອຍ. ແມ່ນເນາະ ແນວນັ້ນ ແຫຼະເນາະ. ຜິດແນວໃດກໍບອກຂ້ອຍ ແນວນັ້ນ ໂດຍ ແນວນັ້ນ ເຈົ້າບໍ່ໃຫ້ເຮັດເດີ ຂ້ອຍກໍຢ່າ. ໂດຍ. ຕາມຄວາມໝູ່ເວົ້າ ອັນນີ້ບໍ່ໄດ້ບອກຫຍັງ ລັກເມືອໂລດ. ຖືກບໍ່? ຫາເມືອມັນຕາຍຢູ່ກາງຖອກກາງທານ ຕາແມ່ເຖົ້າປານນີ້ ສຽງອອກມາໃສ່ຂ້ອຍ. ໂດຍ. ເຈົ້າເມືອຢູ່ນຳເຈົ້າ ຄົນເມືອຢູ່ນຳເຈົ້າ ເຈົ້າເປັນຫຍັງບໍ່ເບິ່ງບໍ່ແຍງ? ໂດຍ ແມ່ນ. ລັກໄປໃສມາໃສກໍດີ. ໂດຍ ຖືກແລ້ວ. ບ້ານອັນນັ້ນ ໂດຍ. ທັງລຸງທັງຕາມັນເບິດ ເອື້ອຍນ້ອງເຂົານັ້ນ ໂດຍ ຕາຊຽກມາປານ ໂດຍ ມາໃສ່ຂ້ອຍ ຈັບພ້ອມອີກ ຄັນມັນຕາຍກໍດີ. ຂ້ອຍຊິຈັບພໍ່ຕູ້ພ້ອມອີກ. ເອົາແລ້ວ. ອັນນີ້ເມືອເຊີຍໝໍ້ຢູ່ ຫ້ວຍ ເນາະ. ມັນບໍ່ແມ່ນຄົນຕິເຮັດແບບນີ້ນະ ຂ້ອຍຈັ່ງຊິຮ້ອງມານີ້. ໂດຍ ໂດຍ ຮ້ອງມາຄຸຍກັນໄດ້ເນາະ. ໂອ້ຍ ດຽວນີ້ມາຮອດແລ້ວ ດຽວນີ້ມັນບໍ່ມັກຈັ່ງຊັ້ນຈັ່ງຊີ້ແລ້ວ ລູກເຂີຍເອີຍ. ໂດຍ. ຈັກເຮັດແນວໃດຫຼານເຂີຍເອີຍ. ເລື່ອງມັນນັ້ນ ເຈົ້າຊິວ່າແນວໃດກໍວ່າໄດ້ແຫຼະ ມັນບໍ່ມັກຈັ່ງຊັ້ນຈັ່ງຊັ້ນ ຍັງໃຄດອກ ເມືອແຕ່ວານນີ້ ເນາະ ຈົນເຊົ້າມື້ນີ້ ຄວາມໜຶ່ງບໍ່ໄດ້ໂທບອກຂ້ອຍ ຖາມຂ້ອຍ. ໂດຍ ໂດຍ ໂດຍ. ປານຂ້ອຍນີ້ຄວາຍ ອ້າຍນ້ອງຂ້ອຍເບິດບ້ານຂ້ອຍນີ້ຄວາຍເບິດບໍ່ ເນາະ. ອ້າຍນ້ອງຂ້ອຍ ຕອນໄປຂໍກໍມີ ຮູ້ເບິດເນາະ. ມີໜ່ວຍ ມີອຳນາດການປົກຄອງ ມີເຈົ້າບ້ານ ບ້ານເຈົ້າເມືອງໃດ. ໂດຍ. ຫົວໜ້າຈຸໜ້າໜ່ວຍຂ້ອຍກໍມີໃດ ບໍ່ແມ່ນຂ້ອຍບໍ່ມີໃດ. ໂດຍ. ຂ້ອຍຄົນຫູສຸດຕາດຽວໃດ. ມີຫຍັງກໍເວົ້າກັນຕິ. ແມ່ນເນາະ ແນວນັ້ນເດ້ເນາະຕູ້ເນາະ. ເອົາແລ້ວ. ເຄີຍໄປໃຕ້ໄຟໄປນຳພຸ້ນແຫຼະ ຄັນໄປອັນແນວບໍ່ຖືກຕ້ອງກໍດີ. ໂດຍ ໂດຍ. ຂ້ອຍມັນບໍ່ເວົ້າຫຼາຍເດ້ ຄັນມັນໄປຜິດກົດໝາຍນີ້. ຂ້ອຍມາຈັບເອົາກໍໄດ້ໃດ. ແມ່ນ. ຊິວ່າມັນບໍ່ໄດ້ບໍ່? ໂດຍ ໂດຍ. ຕຳຫຼວດນີ້ເຂົາຕັ້ງມ້ຽນຈັບຄົນໃດ ບໍ່ແມ່ນເຂົາຕັ້ງມ້ຽນລ້າໆໃດ. ໂດຍ. ແລ້ວຜິດກົດໝາຍເຂົາຈັບໃຫ້ໄດ້ໂລດໃດ. ໂດຍ ເອົາແນວນັ້ນໂລດເນາະພໍ່ໃຫຍ່. ບໍ່ແມ່ນວ່ານັ້ນ. ອັນນີ້ມັນບໍ່ຜິດບໍ່ກົດໝາຍ ເຈົ້າລັກເມືອລັກໜີນີ້. ໂດຍ. ຫາມັນມີຄົນລັດຂ້າລັດຟັນບໍ່ ຫຼືແນວໃດແນວໜຶ່ງຢູ່ກາງຖອກກາງທາງ ຂ້ອຍນີ້ເປັນໂທດ. ຫົວຫ້ອງຄຸກຢູ່ໃດຂ້ອຍນະ ເມຍເມືອວານນີ້. ແມ່ນເນາະ ແມ່ນເນາະ. ບໍ່ແມ່ນວ່າຂ້ອຍອັນນັ້ນຊື່ໆໃດ ຂ້ອຍຟັງຢູ່ ຂ້ອຍໂທໃສ່ພໍ່ລ່າມ ໂທໃສ່ອັນຫົວໜ້າຢູ່ພຸ້ນນະ. ໂດຍ. ສຸດທ້າຍເຂົາມາຮອດແລ້ວ ແນ່ ຂ້ອຍຈັ່ງດີໃຈ ຂ້ອຍຮອດເຮືອນຮອດຊານແລ້ວ. ດີແລ້ວ ຄັນເມຍວ່າ ໂດຍ ຂ້ອຍບໍ່ມັກຈັ່ງຊັ້ນຊີ້ ກໍເວົ້າກັນຕິ ອັນນີ້ບໍ່ເວົ້າຫຍັງ ລັກເມືອລັກໄປໂລດໂຍ. ຂ້ອຍບໍ່ໄດ້ດີໃຈໃດ ເຫັນວ່ານີ້ ແມ່ນ ເອື້ອຍນ້ອງຂ້ອຍວ່າ ເນາະ ຫ້ວຍ ອັນລູກໃພ້ຫຼານນາງໄປແບບນີ້ນະ ບໍ່ໄດ້ເດ້ ເຂົາວ່າ ຄັນເຄີຍໃພ້ໄປກໍໄມ້ເຄີຍ ໃພ້ໄປກໍໄມ້ໃພ້. ແມ່ນ. ເຂົາຊິຮັບບໍ່ ຫຼືບໍ່ຮັບນີ້ ຈັ່ງຊິໂທເຂົາມາເວົ້າກັນນີ້. ໂດຍ. ໄດ້ພຽງ ບໍ່ມາແລ້ວກໍໜັງສືເມືອງພຸ້ນແຫຼ້ວ ຂ້ອຍຊິເນັ່ງໄປໃສ່ເມືອງພຸ້ນ. ໂດຍ. ໃຫ້ເຂົາຄຸມຕົວມາ ລອງເບິ່ງ ແມ່ນເນາະ ຄັນຕາບໍ່ທຽບໄປ. ຖືກແລ້ວ. ອັນນີ້ໄດ໋ ຂ້ອຍບໍ່ໄດ້ອັນນັ້ນໃດ໋ ເມຍໄປເຮັດແບບນີ້ໃດ໋. ໂດຍ. ເມຍ ຄັນວ່າເຈົ້າບໍ່ມັກຫຍັງກັບຂ້ອຍ ເວົ້າໂລດ. ອັນນີ້ຄັນເຂົາຖາມວ່າ ລາວຕີບໍ່? ບໍ່. ລາວດ່າບໍ່? ບໍ່. ລາວເຮັດໃຫ້ລາວຮ້າຍບໍ່? ບໍ່. ເຈົ້າເປັນຫຍັງຈັ່ງມານີ້? ຂ້ອຍສູ້ສັງຄົມບໍ່ໄດ້. ຄັນສູ້ສັງຄົມບໍ່ໄດ້ນີ້ກໍບອກຂ້ອຍ. ເນາະ ດຽວນີ້ເຈົ້າເຮັດຂົ່ມອັນນັ້ນຂ້ອຍກະດຽກກະດອນ ສອງມື້ຄືນ ສອງຄືນບໍ່ລືມມື້ ສາມຄືນ ເຈົ້າອົດໄດ້ບໍ່ຊ່ຳນັ້ນ? ໂດຍ ຢູ່ນຳກັນນີ້ ໂດຍ ຂ້ອຍກໍຊິປ່ຽນແປງແມ່ນບໍ່ແຫຼະ ເນາະ. ແນວນັ້ນເດ້ເນາະຕູ້ເນາະ ອົດໄປນີ້ແຫຼະ ມັນບໍ່ຕາຍດອກ ຄັນໄດ້ກິນເຂົ້າ. ໂດຍ ອັນນີ້ ໂດຍ ຄວາມໃດບໍ່ໄດ້ເວົ້າ ເນາະ ຂ້ອຍບໍ່ມັກໂຕນີ້ ເມືອໂລດ. ຂ້ອຍໄປຊູ້ເມຍຢູ່ຫັ້ນເດ້ ຂ້ອຍບໍ່ມັກເມຍ ຂ້ອຍລັກໜີໂລດ. ແມ່ນ ຊິບໍ່ຜິດບໍ່? ໂດຍ ກັບລູກກັບເມຍ ແມ່ນແລ້ວຕູ້ເອີຍ. ໂດຍ ໂດຍ ເວົ້ານັ້ນເວົ້າໄດ້ຢູ່ ເວົ້າຜູ້ດຽວນັ້ນ ມັນເນາະ ມັນບໍ່ຖືກລັກສະນະຂອງມັນ. ຮີດງານນັ້ນ ມັນຕ້ອງມີ ໂດຍ ຜົວເມຍມັນມີຮີດມີຄອງ ຮີດຫຍັງກໍດີ ຮີດບໍ່ຄອງເມຍ. ເຈົ້າຄືກັນກັບບໍ່ຢາກໃຫ້ຂ້ອຍຫຼິ້ນຂ້ອຍກິນ ຂ້ອຍຢູ່ຂ້ອຍນອນນຳເນາະ. ໂດຍ ເພິ່ນ ໂບລານເພິ່ນເວົ້າວ່າ ປຸກເຮືອນໃສ່ຫີນລາດ ປູສາດໃສ່ຫີນດານເນາະ. ໂດຍ ຈັ່ງຊັ້ນໃດ ເຫັນບໍ່ ມັນເວົ້າໃນໂທລະສັບ. ໂດຍ ເຈົ້ານະບໍ່ເຮັດກິດຈະການຂ້ອຍ ບໍ່ ຜົວເມຍເຮັດຫຍັງກາງຄືນ ບໍ່ເຫັນບໍ່ ເຈົ້າກໍໄດ້ເບິ່ງບໍ່? ຂ້ອຍເບິ່ງໄປເບິດ. ອັນນີ້ກໍຄືກັນນັ້ນແຫຼະ ອັນນີ້ກໍດີ. ໂດຍ ຂ້ອຍເຮັດກິດຈະການຫຼາຍໂພດ ແລ້ວກໍບອກຂ້ອຍ. ຂ້ອຍບໍ່ມັກແລ້ວໃນນີ້ນະ ໂພດແລ້ວເຈົ້ານີ້ ກໍບໍ່ເວົ້າຫຍັງ. ໂອ້ ຜົວເມຍຍັງກໍ ນອນລົງ ນອນລົງ ຂ້ອຍຊິຂຶ້ນເຈົ້ານີ້. ຂ້ອຍກໍນອນລົງ ກໍຂຶ້ນຂ້ອຍນີ້ ເນາະ. ຫັ້ນ ເຫັນບໍ່? ເອົ້າ ຄັນຂ້ອຍຈະຂຶ້ນເຈົ້າແລ້ວ ເຈົ້າຕິດໃຈໂລດແຫຼະ. ເພິ່ນວ່າ. ໂດຍ ຂຶ້ນໂລດແຫຼະ ຂ້ອຍກໍບໍ່ໄດ້ ໂອ້ຍ ເຈົ້າບໍ່ໃຫ້ເຈົ້າຂຶ້ນໄດ້ ໃຫ້ຂ້ອຍນີ້. ໂດຍ.